ມີຄົນຫວຽດເຂົາເຈົ້າມາໂມເງິນນຳ ເຂົາເຈົ້າມາໄຫວ້ພະ. ຄົນຫວຽດເປັນຊຸບເປີໄວໂອເຄຟູດ. ໂອ້ ເຂົາເຈົ້າມາທານ. ມາດົນແລ້ວຫວາ? ບໍ່ ເມື່ອກີ້ນີ້. ເຫັນບໍ່ ປີນັ້ນຝົນຕົກ. ບັດເພາະນັ້ນ ຄັນວ່າອຶມຄຶມ ບັດວັນສຸກແລ້ວ ເຂົາເຈົ້າກໍຢາກບໍ່ຢາກຫ້າງເຄື່ອງປານໃດເດ້. ເຂົາເຈົ້າກໍຢາກນັ້ນແຫຼະ. Very good. Smile. Are you video camming? Yes. Happy New Year. Happy New Year. You say something. Okay, Happy New Year. Happy New Year. Okay. Wow. You go dance too? Oh, wow. Someone now remembers. You know how to dance? I wanted someone to remember. Every people say Happy New Year. Happy New Year. Okay, hold on, hold on. Wow, pretty. Pretty lady. Okay. Smile. Somebody. Thank you. Everybody pretty. ເອົາເດີ ຍິ້ມ. ໂອ້ ງາມເວີຍ. ເອົາເດີ ອີກບາດໜຶ່ງເດີ. ເອົາເດີ ເອົາເດີ. ໂອ້ ມີແຕ່ຜູ້ງາມໆນີ້ນະ. ອັນນີ້ອັນນະ ແມ່ຄົວ ແມ່ຄົວວັດລາວສັນຕິທຳເດີນີ້ເດີ. ຄະນະແມ່ຄົວວັດລາວສັນຕິທຳ ໃນງານປີໃໝ່ ປີ 2016 ປີໃໝ່ລາວເຮົາ ເພາະວ່າຊິເອົາອອກອາກາດສົດມື້ນີ້ນະ. Now I know what we're doing. I wanna show you. Look at that. Oh goodness, my mouth was funny. Happy New Year, sis. Happy New Year. Okay. ວັດລາວສັນຕິທຳ Fort Smith, Arkansas. Wait. Oh, it's ວັດລາວ Fort Smith, Arkansas. Yeah. ສະບາຍດີທ່ານຜູ້ຊົມ, ຂະນະນີ້ທ່ານຜູ້ຊົມກຳລັງຮັບຊົມລາວຈຳປາທີວີຊ່ອງ 3 ມອບໃຫ້ຂ້ານ້ອຍສົມຄິດ ອຸໄລ ພ້ອມດ້ວຍ ຂ້ານ້ອຍຊື່ຈັນສຸດາ ສີວິໄລ. ກໍສອງຄົນເຮົາມື້ນີ້ມາໃນງານວັດ. ມື້ນີ້ເພິ່ນທຳບຸນ, ອ້າຍຊິພາເຂົ້າໄປຖາມຄະນະກຳມະການວັດເພິ່ນວ່າ ເພິ່ນຈັດງານບຸນປະຈຳປີ ເພິ່ນມີຫຍັງແດ່ມື້ນີ້? ຈັນສຸດາພາ ໂອເຄ ຖາມເພິ່ນດູ ຖາມເພິ່ນເບິ່ງດູ. ສະບາຍດີ ສະບາຍດີ. ອ້າຍຊື່ຫຍັງເນາະ? ແຊມ ຊິມອນ ເປັນຄະນະກຳມະການຈາກວັດລາວສັນຕິທຳ. ອໍ ອັນນີ້ອ້າຍຊື່ຫຍັງ? ຊື່ທອງດີ ວົງເພັດ. ເປັນປະທານຈັດງານໃນວັນນີ້. ງານວັດລາວ ວັດລາວສັນຕິທຳ Fort Smith ນີ້ນະ ມື້ນີ້ມີລາຍການມີຫຍັງແດ່ເນາະ? ຈັດການຫຍັງ? ແທ້ເຮົາມີລາຍການຟ້ອນ ມາສຳລັບເດັກໆນ້ອຍ ເພາະວ່າເປັນສິລະປະວັນນະຄະດີ ເປັນວັດທະນະທຳທີ່ວ່າເຮົາສືບຕໍ່ກັນເພື່ອລຸ້ນລູກລຸ້ນຫຼານ. ແລະມີລາຍການຟ້ອນລຳວົງຂອງຜູ້ໃຫຍ່, ອັນນັ້ນກໍເປັນປະເພນີຂອງເຮົາຢູ່ແລ້ວ. ຈາກນັ້ນແລ້ວກໍມີລາຍການເລັກໆນ້ອຍໆຕິດຕາມມາ. ມີລາຍການຫຼາຍເນາະ ມື້ນີ້ນະຄືຊິມ່ວນເນາະ. ມີ ລະ ຟ້ອນຫັ້ນ ເປັນຫຍັງຄ່ອຍໃຫ້ເດັກນ້ອຍຟ້ອນ? ເພິ່ນຊິມີລາຍການຟ້ອນ ສິລະປະວັນນະຄະດີຂອງເດັກນ້ອຍ ແລ້ວກະນາງສັງຂານກໍມີລາຍການຟ້ອນ ແລ້ວກະມີຟ້ອນຂອງຜູ້ໃຫຍ່ ເພິ່ນກໍຊິອອກມາຟ້ອນຄືກັນ ສະເພາະເຊິ່ງ ສະເພາະມື້ອື່ນວ່າຊັ້ນຊະ. ວ່າມີສອງມື້ເນາະ ລາຍການພວກເຮົານີ້ຄືຊິມ່ວນຊື່ນ. ມື້ນີ້ກໍມີບຸນ ແລ້ວກໍຟ້ອນ ແລ້ວກໍມື້ອື່ນນີ້ເພິ່ນຕັກບາດແມ່ນບໍ່? ແມ່ນແຫຼະ ມື້ອື່ນມີການຕັກບາດ ແລ້ວກໍມີແຫ່ນາງສັງຂານ. ໂດຍ ແຕ່ວ່າມື້ແລງນີ້ກໍແປວ່າເພິ່ນຊິຄັດເລືອກນາງສັງຂານ. ແມ່ນແຫຼະ. ນ້ອງແກ່ນສຸດາ ເປັນຫຍັງອ້າຍສົມຄິດ? ຈະຖາມວ່າ ມື້ແລງນີ້ເຂົາເຈົ້າມີງານຫຍັງແດ່? ມີການໃຫ້ຟ້ອນເດັກນ້ອຍບໍ່ ຫຼືວ່າວັດທະນະທຳຜູ້ໃຫຍ່ຟ້ອນບໍ່? ມີລາຍການອີ່ຫຍັງແດ່? ຖາມເພິ່ນເບິ່ງວ່າເພິ່ນເປັນແນວໃດ. ມີລາຍການຫຍັງແດ່ເນາະມື້ນີ້? ລາຍການຂອງເຮົາມີ ໂອເຄ ຄັດເລືອກນາງສັງຂານ ແລະ ລາຍການຟ້ອນສິລະປະວັນນະຄະດີຂອງເດັກນ້ອຍ ແລະ ກໍມີລາຍການຟ້ອນເຊິ່ງຂອງຜູ້ໃຫຍ່ທີ່ວ່າເພິ່ນຈະແຂ່ງຂັນສະເພາະມື້ອື່ນເນາະ. ອັນນັ້ນ ຟ້ອນຂອງເດັກນ້ອຍນີ້ຈັດຂຶ້ນມາທຸກປີຫວາ? ແມ່ນ ແມ່ນລະ ມີທຸກປີ. ເພື່ອຫຍັງກັບເດັກນ້ອຍບາງຄົນ? ເພື່ອເຮົາຈະສອນລູກສອນຫຼານໃນເພື່ອໜ້າ ໃຫ້ເຂົາເຈົ້າຮັບຮູ້ວ່າງານປະເພນີຂອງລາວເຮົາ ແຕ່ລະປີໄດ້ຈັດແບບນີ້ ແລ້ວກໍຢາກໃຫ້ເຂົາເດັກນ້ອຍໄດ້ຮັບຊຶມຊາບກ່ຽວກັບວັດທະນະທຳຂອງລາວເຮົາ. ແມ່ນລະ. ບໍ່ຢາກໃຫ້ເດັກນ້ອຍເຮົາລືມ ແມ່ນ ວັດທະນະທຳ. ຈັ່ງຊັ້ນລະວ່າຜູ້ໃຫຍ່ເຮົາຈຶ່ງວ່າແອບຟ້ອນ ແອບວັນນະຄະດີໃຫ້ເດັກນ້ອຍ ເພື່ອເຂົາເຈົ້າຊິໄດ້ສືບຕໍ່ໄປ. ຖືກຕ້ອງ ຖືກຕ້ອງ. ນີ້ ທຸກໆປີເຮົາຕ້ອງເຮັດ ແນວນັ້ນ. ທຸກໆປີເຮົາຈະເຮັດແບບນີ້ ເພື່ອໃຫ້ເດັກນ້ອຍລຸ້ນລູກລຸ້ນຫຼານສືບທອດກັນໄປຕະຫຼອດຊົ່ວກາລະນານ. ໂອ້ ກໍດີໃຈນຳປະທານຈັດງານເນາະ. ມື້ນີ້ ໂອ້ ຄັກແລ້ວບໍ່? ຕ້ອງຄັກລະ. ຮ້ານຂາຍເຄື່ອງນີ້ເພິ່ນເດີນທາງມາຈາກໃສແດ່? ອອກມາຈາກຫຼາຍໆບ່ອນ ມາຈາກລຸຍຊີອານາ ມາຈາກຕ່າງເມືອງ ແຖວເຟດວິລ ແຖວຄຸ້ມບ້ານເຮົາເອງກໍມີຫຼາຍ ແລ້ວກໍມີຫຼາຍອາຫານທີ່ວ່າຊອກໄດ້ກິນແບບທຸກຢ່າງ ມີຄົບທຸກຢ່າງ ມີໝົດທຸກຢ່າງ. ປີນີ້ຄຶກຄື້ນຫຼາຍກວ່າທຸກປີ ມີຄົນເຂົ້າມາຫຼາຍ. ລົດລາເຂົ້າມາພັກຄິງຢູ່ໃນວັດນີ້ກໍໄດ້ເກັບເງິນບໍ່? ບໍ່ ບໍ່ ມາຈອດ ຟຣີ. ຈອດຟຣີ. ແລະ ພວກເຮົາມີກຳມະການ ມີພວກ security ຈັດໃຫ້ໄດ້ຈອດ ມີບ່ອນຈອດໃຫ້ສະດວກສະບາຍຂຶ້ນ. ຮ້ານຄ້າແຕ່ລະຮ້ານນີ້ກະຕ້ອງໄດ້ເກັບເງິນບໍ່ ແຕ່ລະຮ້ານ? ອັນນີ້ຂຶ້ນຢູ່ກັບທາງວັດເພິ່ນເວົ້າກັນເນາະ ແລ້ວກະຂຶ້ນຢູ່ກັບວ່າລາຍໄດ້ເພິ່ນໄດ້ເທົ່າໃດ ເອົາແຕ່ຊິໂມທະນາໃຫ້ວັດ ຊ່ອຍເຫຼືອວັດເທົ່າໃດ ອັນນັ້ນຂຶ້ນນຳເພິ່ນ. ໂອ້ ອັນນີ້ກໍດີ ເພາະວ່າເຫັນຫຼາຍໆເມືອງມາບໍ່ເຫັນແນວນັ້ນ ວາງເຕັນໜຶ່ງ 400 500 ເພິ່ນວ່າ. ອັນນັ້ນແມ່ນ ອັນນັ້ນເພາະວ່າເພິ່ນຈະເລີນແລ້ວ ເພິ່ນໃຫຍ່ແລ້ວ ເຮົາກຳລັງເລີ່ມ. ແມ່ນ. ກຳລັງເລີ່ມ ກຳລັງຊິໃຫຍ່. ຕອນນີ້ເຮົາຕ້ອງການພັກພວກ ຫຼືວ່າປະຊາຊົນລາວເຮົານະ ເຂົ້າມາຕຸ້ມໂຮມກັນ ໃຫ້ເປັນກ້ອນດຽວກັນຊະກ່ອນ. ດີເດ້ ເພາະວ່າເຮົາ ຈານສຸດາດີເນາະ. ໂອ້ ແມ່ນວ່າບໍ່ໄດ້ລາຄາແພງເນາະ ຜູ້ຊິມາເດີນທາງມາແຕ່ໄກກໍບໍ່ໄດ້ເສຍເງິນຫຼາຍ. ສະນັ້ນ ອັນນີ້ເຮັດໃຫ້ຄົນຢາກມາ ຄົນຢາກມາ ເອີ ແມ່ນແລ້ວ ຄົນກໍຢາກອອກໄປບ້ານ ເພາະວ່າມັນໄດ້ຈ່າຍຄ່ານັ້ນຈ່າຍຄ່ານີ້ ແມ່ນໆ ແຕ່ວ່າຄັນເຮັດລາຄາຖືກເນາະ ແມ່ນ ກໍຢາກມາ ແລ້ວກໍມາຊ່ວມມາມ່ວນນຳກັນ ດີໃຈ. ສະນັ້ນ ຂອງກິນກໍຄືຊິມີແຕ່ແຊບໆເນາະ. ມີແຕ່ແຊບໆ ສະນັ້ນທ່ານກິນໄດ້ຕາມສະບາຍ. ສະນັ້ນທ່ານ ລາຄາເປັນກັນເອງ. ແລ້ວນັ້ນທ່ານຜູ້ຊົມ ຖ້າວ່າປີໜ້າຢ່າສຸລືມ ຖ້າພີ່ນ້ອງຢູ່ຕ່າງລັດຕ່າງເມືອງ ຢາກມາຂາຍເຄື່ອງ ຢາກມາຂາຍ ເປີດຮ້ານເຝີ ຮ້ານກ໋ວຍຕຽວ ກໍມາທີ່ວັດລາວສັນຕິທຳນີ້ ເພິ່ນຈະບໍ່ເກັບແບບວ່າ 500 400 ແລ້ວແຕ່ຊິໂມທະນາທາງວັດ. ດຽວນີ້ເພິ່ນກຳລັງສ້າງ ຮຽກຮ້ອງໃຫ້ພີ່ນ້ອງເຮົາມາສ້າງຊ່ວຍກັນໃນວັດສັນຕິທຳເຮົານີ້ເນາະ ຄະນະກຳມະການ. ອັນນີ້ກໍຂໍຢາກຊວນເຊີນພີ່ນ້ອງຕ່າງເມືອງຕ່າງລັດ ຫາກໄດ້ຍິນແລ້ວ ປີໜ້າຢາກມາສົມທົບ ພວກເຮົາກໍຍິນດີຕ້ອນຮັບ ແລ້ວກໍທີ່ຈະເຮັດໃຫ້ວັດຂອງພວກເຮົານີ້ຈະເລີນເຕີບໂຕຂຶ້ນໃນປີຕໍ່ໆໄປ. ອັນນີ້ກໍຂໍຂອບໃຈຄະນະກຳມະການເດີ. ໂອເຄ ແລ້ວລາວຈຳປາທີວີເຮົາມື້ນີ້ກໍຢູ່ທາງຫຼັງເຮົານີ້ ຊິໄດ້ຖາມພີ່ນ້ອງເດີນທາງມາຈາກຕ່າງເມືອງ ເພິ່ນມາຈາກໃສ ໄດ້ເຫັນໜ້າຕານີ້. ເອົ້າ ຈັນສຸດາໄປຖາມເພິ່ນ ເພິ່ນເດີນທາງມາຈາກໃສ? ສະບາຍດີ ສະບາຍດີ ສະບາຍດີທຸກຄົນ. ພີ່ນ້ອງພວກເຮົາມາແຕ່ໃສເນາະ? ມາແຕ່ລັດວິຈິຕາແຄນຊັສເດີ. ໂດຍ ມ່ວນບໍ່? ມ່ວນ ມ່ວນ. ໂຊກດີປີໃໝ່. ໂດຍ ເຮົາຮັກແພງກັນເດີ. ໂດຍ ຂອບໃຈເດີ. ແລ້ວອັນນີ້ເປັນຄົນມາຕ່າງລັດ ບໍ່? ຢູ່ຟອດສະມິດ ຟອດສະມິດນີ້ແຫຼະ ນີ້ນະ ຢູ່ຟອດສະມິດ. ສະບາຍດີປີໃໝ່ ສະບາຍດີປີໃໝ່ ສະບາຍດີປີໃໝ່. ນີ້ໄດ້ເວົ້າຢາກສຳພາດລາຍການ Neil Rogers. Did I put my purse down? ໂອເຄ ສະບາຍດີ ມື້ນີ້ ສະບາຍດີ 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 ຄຽມ ສິດ ສະບາຍດີ. ມື້ນີ້ຂ້ານ້ອຍມີໝູ່ຊື່ຄຽມ ກັບຜົວລາວຊື່ສິດ ເຂົາເຈົ້າພາກັນມາບຸນປີໃໝ່ລາວພວກເຮົາມື້ນີ້ ແຕ່ວ່າມື້ນີ້ເຂົາເຈົ້າຢາກມາໂຄສະນາລາຍການເຂົາເຈົ້າມີຢູ່ເມືອງ Rogers, Rogers, Arkansas. ແມ່ນລະ ຊິມີອັນບຸນເນາະ ບຸນຢູ່ Rogers, Arkansas ຢາກໃຫ້ເບິດທຸກຄົນພາກັນມາ. ບຸນຊຸມນີ້ກໍແປວ່າອັນຮ່ວມກັນຫຼາຍໆຄົນ ຫຼາຍໆສັນຊາດ ຄືກັນກັບວ່າສັນຊາດອິນເດຍບໍ ແລ້ວກໍສັນຊາດຄົນຈີນບໍ ສັນຊາດຄົນຫວຽດນາມບໍ ຄົນລາວເຮົາບໍນະ ຫຼາຍໆຄົນຊິມາຮ່ວມກັນ. ເພາະວ່າດຽວນີ້ຫັ້ນ ອັນຢູ່ອາເມລິກາເນາະ ມັນຄົບກັນຫຼາຍໆຄົນ ແລ້ວບາດນັ້ນຢາກໃຫ້ຮ່ວມມາຄືກັນເບິດທຸກຄົນ. ແມ່ນລະ ງານນີ້ມີຊົງຊິແປກກວ່າງານວັດລາວອື່ນເນາະ ເພາະວ່າງານນີ້ນີ້ແມ່ນຮ່ວມກັນຫຼາຍປະເທດເນາະ. ແມ່ນລະ Rogers ຄືຊິມ່ວນເນາະ. ແມ່ນລະ ສາມັກຄີກັນ ຮ່ວມກັນຫຼາຍໆຄົນ ແລ້ວກໍມີອັນສະໜຸກຫຼາຍ ເພາະວ່າທຳອິດຫັ້ນກໍແປວ່າກິນອາຫານອັນ ຮ່ວມກັນເບິດທັງອາຫານເນາະ ອາຫານອັນຫຼາຍໆສັນຊາດຊະ ແລ້ວກໍຫຼັງຈາກແລ້ວ ແລ້ວກໍພາກັນຟ້ອນ ອັນເຂົາເຈົ້າມາສະແດງເນາະ ສະແດງ. ຫຼັງຈາກນັ້ນແລ້ວ ແລ້ວກໍອັນຊິພາກັນອັນຮ້ອງເພງ ມີຮ້ອງເພງເດ້. ອັນນີ້ກໍຜູ້ອັນຢູ່ນຳກັນກັບແບນເພິ່ນ ຜູ້ເສບດົນຕີອັນນີ້ນະ ເພິ່ນກໍມີແບນເພິ່ນເອງ ແລ້ວກໍແບນກໍເສບອັນເພງໄທແດ່ ເພງລາວແດ່ ແລ້ວກໍມີອິນເດຍພ້ອມ ເພງຈີນແດ່ ເພງອິນເດຍພ້ອມ ແມ່ນແລ້ວ ເພງອິນເດຍພ້ອມ ເພາະລາວເປັນຄົນອິນເດຍເດ້. Well, we can speak in English, you know. So Sid, you're gonna be playing the drums at this party. Yes, I will be. And what else? Oh. And we're trying to play, you know, contemporary Thai, Lao, That's awesome. Chinese, Indian rock song. Yeah, and the biggest reason is because, you know, most of the people here, they're aware of the cultural songs that, you know, are usually played in, like, most of the events, but they're kind of not aware about the current day situation in the country. What do people listen to? I mean, you know, whether it's Thai, pop rock, that kind of stuff is completely unknown to people here, and that's why we do it. That sounds so exciting. I can't wait to go see this event. What else will there be? Like, children performing the traditional dances? There will be traditional dances as well as games, traditional games that we will have, and we'll have different activities there as well. What we want to do is gather everyone pretty much in the same roof and be able to showcase all our traditions within one another and learn from one another what we all about. And this is what is making it different. So if everybody can make it, please go to the We also have a website. It's called Asian American Living, and here it is. AsianAmericanLiving.org. AsianAmericanLiving.org, and that's what we all about, or short for AAL. So I also brought some flyers. Maybe you can, you know, pass around, because we really want everyone to attend. And we have gonna be a lot of people. Last time we did, we have about 200 something people show up. Wow. So it was really fun, and we're gonna look forward to more and better. So it's actually the Asian American Living presents the Spring Festival, May the 14th, 6 o'clock till 10:30 p.m. at Birch Kersey Middle School. So hopefully everybody can go. Yes, we hope everybody can join us of the fun, so don't miss out. ຂອບໃຈ. Thank you, Kim. Thank you, Sid. Enjoy the party. Yes. It's really fun. I'm so glad you guys made it. Yeah. Thank you. ຂອບໃຈ. ຈັນສຸດາ ອ້າຍຊິພາເຈົ້າມາເຫັນ ເຈົ້າເຄີຍກິນບໍ່ນີ້? ອັນນີ້ອ້ອຍ ອ້ອຍ ໂອ້ ອ້ອຍນີ້ຫວາ ໂອ້ຍ ມັກທີ່ສຸດເລີຍນີ້ນະ ນ້ຳອ້ອຍນະ. ເພິ່ນມາຈາກໃສເຮົາບໍ່ຮູ້ ໄປພົບກັບເຈົ້າຂອງຮ້ານໄດ້ເລີຍເນາະ. ໂອເຄ ໄປ. ອ້າວ ສະບາຍດີ ເຈົ້າຂອງຮ້ານ. ສະບາຍດີ ສະບາຍດີ. ຊື່ຫຍັງເນາະ? ຖາມເພິ່ນດູ. ພໍ່ລຸງຊື່ຫຍັງເນາະ? ພໍ່ລຸງຊື່ບົວພັດເດີ. ໂອ້ ມາແຕ່ໃສເນາະ? ມາແຕ່ Springdale. Springdale. ລັດອາກັນຊໍເຮົານີ້ແຫຼະເນາະ. ເປັນຈັ່ງໃດ ຂາຍດີບໍ່ມື້ນີ້? ກໍຖືວ່າ ໂອ້ ບີຊີຫຼາຍມື້ນີ້. ມື້ວານນີ້ກໍເປັນສຳລອງມື້ນີ້. ມື້ນີ້ຫັ້ນຖືວ່າບີຊີຫຼາຍ. ໄດ້ຂາຍດີ. ໄດ້ຂາຍດີ ກໍເບິ່ງຂີ້ອ້ອຍນີ້ກໍ ອາກາດຮ້ອນແບບຊີ້ແມ່ນມາກິນນ້ຳອ້ອຍ. ນ້ຳອ້ອຍ ແມ່ນລະ. ເຢັນຊື່ນຫວານ ມີແຮງ. ອ້ອຍສົດໆເດີ. ອ້ອຍສົດໆ ເອົາມາແຕ່ຟລໍຣິດາ ອ້ອຍ. ມາແຕ່ຟລໍຣິດາ. ໂອ້ ວ້າວ. ເອົາມາແຕ່ໄກອີກ ແລ້ວກໍໄດ້ຖາມໃຫ້ພໍ່ແມ່ພີ່ນ້ອງທີ່ວ່າມາທ່ຽວງານປີໃໝ່ຂອງເຮົານີ້ກໍ ເພື່ອວ່າບໍ່ໃຫ້ເມື່ອຍ ແລ້ວກໍຜ່ອນຄາຍອາລົມ ທັງເມື່ອຍທັງຫຍັງ ກໍເອົານ້ຳອ້ອຍນ້ຳຫຍັງມາໂຊກັນກິນເນາະ. ຜູ້ຂາຍກໍໄດ້ເງິນ ຜູ້ຊື້ກໍຈ່າຍໄປກໍບໍ່ເປັນຫຍັງ ກໍຜູ້ ເສັ້ນໄປປາມາເນາະ. ແມ່ນແລ້ວ ທີ່ແທ້ຈິງນີ້ນະ ນ້ຳອ້ອຍນີ້ນະ ພວກເຮົາບໍ່ໄດ້ກິນໄດ້ແຕ່ລະມື້ແຕ່ລະວັນ ມີແຕ່ງານບຸນປີໃໝ່ແບບຊີ້ແຫຼະ ແມ່ນແລ້ວ ໄດ້ກິນເນາະ. ເພິ່ນເວົ້າຫຍອກກັນວ່າ ຄັນບໍ່ມີບຸນບໍ່ໄດ້ກິນວ່າຊັ້ນ. ແມ່ນແທ້ ແມ່ນແທ້. ອັນມາຂາຍແຕ່ງານນີ້ຫວາ ຫຼືວ່າໄປແຕ່ລະລັດແຕ່ລະເມືອງໄປ? ສ່ວນຫຼາຍແລ້ວເຮົາກະມານີ້ ແລ້ວກະໄປດີມອຍເທົ່ານັ້ນ. ສຳລັບວ່າໄປດີມອຍກະມີພີ່ມີນ້ອງ ມີລູກມີຫຼານເຮົາຢູ່ຫັ້ນ ແລ້ວກະມານີ້ເທົ່ານັ້ນ. ເອົາ ປີໜ້າຊິມາໃໝ່ຢູ່ບໍ່? ໂອເຄ ປີໜ້າຊິມາອີກ. ເດີ ຂອບໃຈ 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 ເດີ ທ່ານພັນເດີ. ເອົາກ່ອນ ອາຈານສຸດາ ມື້ນີ້ອ້າຍພາມາເຫັນບໍ່ນີ້ ຮ້ານນີ້? ມີແຕ່ ໂອ້ ມີຮ້ານອີ່ຫຍັງແດ່? ມີລາບ. ໂອ້ ວ້າວ ຕື່ນເຕັ້ນ. ເບິດທຸກສິ່ງທຸກຢ່າງ ເຂົາເຈົ້າເຫັນ ມີແຕ່ເປັນແຕ່ແຊບໆເນາະ. ສະບາຍດີ ນ້າສາວ ສະບາຍດີນ້າສາວ. ນ້າສາວຊື່ຫຍັງ? ແຕ໋ວ ແຕ໋ວ. ອໍ ນ້າສາວມາຂາຍ ອັນນີ້ແມ່ນໝ່ຽງແດ່ ນ້າສາວຂາຍ? ມີແຕ່ເປັນແຕ່ແຊບໆເນາະ. ໄດ້ຂາຍດີບໍ່? ຂາຍດີ ຂາຍດີ ຂາຍດີ. ນີ້ກໍຍັງຕົ້ມໃໝ່ເນາະ. ມີໝ່ຽງແດ່ ສົມຄິດເບິ່ງດູ. ເອີ ມັນມີຫຼາຍຢ່າງຫຼາຍຢ່າງ. ໂອ້ ວ້າວ. ມີໝຶກ ມີ ມີເຂົ້າຫຼາມ ແຊບເນາະ. ປີ້ງໄກ່ ໄຂ່ປີ້ງ ໄຂ່ປີ້ງ. ອໍ ໄກ່ນ້ອຍກໍມີ. ອໍ ນົກ ອັນນີ້ນົກ. ອໍ ນົກຫວາ ອັນນັ້ນປີ້ງນົກ. ອັນນີ້ປີ້ງສະເຕັກໝູ ສະເຕັກໄກ່. ອໍ ສະເຕັກໝູ ຮະ. ແລ້ວກໍ egg rolls ກໍມີ. ໂອ້ ວ້າວ. ມີນ້ຳ ມີໝາກມ່ວງ ມີນ້ຳໝາກມ່ວງ. ມີຫຼາຍ ແຕ່ເປັນແຕ່ແຊບໆ. ໂອ້ ຕຳບັກຫຸ່ງ ເອີ ເປັນຕາແຊບເນາະ. ມີລາບຊີ້ນ ແກງເຄື່ອງໃນກໍມີ. ແກງເຄື່ອງໃນ ຈັກໜ້ອຍເຮົາມາກິນ ຈັກໜ້ອຍເຮົາມາກິນເນາະ. ເອີ ແນ່ນອນ. ເຮົາໄປເບິ່ງຮ້ານໜ້າກ່ອນ ແລ້ວເຮົາຈັ່ງຄ່ອຍກັບມາກິນ. ເພິ່ນວ່າສຳພາດບໍ່ໄດ້. ເອີ ໄດ້. ອ້າວ ພວກເຮົາກໍໄດ້ເຂົ້າມາອີກຮ້ານໜຶ່ງນະ ຈັນສຸດາ. ມື້ນີ້ຖາມເຈົ້າຂອງຮ້ານດູ ເພິ່ນມາແຕ່ໃສ? ນ້າສາວ ສະປຣິງເດວ. ໂອ້ ນ້າສາວມາ ເອີ ມາແຕ່ສະປຣິງເດວ. ນ້າສາວມີຂາຍຫຍັງແດ່ມື້ນີ້ນະ? ຂາຍລາບ ຂາຍເຝີ ຂາຍລາບ ມີອີກ ໄດ້ສີ່ຖ້ວຍ. ໂອ້. ຊື່ເຈົ້າຂອງຮ້ານແມ່ນຫຍັງເນາະ? ຊື່ຫຍັງເນາະ? ຊື່ເລດພະຄິນ. ຂາຍດີເນາະ ຂາຍດີຢູ່ແມ່ນບໍ່ມື້ນີ້? ພໍໄດ້ຂາຍ. ປີໜ້າຊິມາຂາຍໃໝ່ຢູ່ບໍ່? ມາຄູ່ປີ ຄັນບໍ່ເຈັບບໍ່ໄຂ້ນະ. ບໍ່ເຈັບບໍ່ໄຂ້. ເອົາ ບໍ່ເຈັບບໍ່ໄຂ້ ເອົາມາໄປອີກ. ໂອເຄ ໄປຮ້ານໃໝ່. ສະບາຍດີ. ຮ້ານໜຶ່ງແລ້ວ. ໂອ້ ອັນນີ້ຮ້ານນີ້ຊື່ຫຍັງຮ້ານນີ້? ເອົາ ເຈົ້າຂອງຮ້ານ ເຈົ້າຂອງຮ້ານ ເຈົ້າຂອງຮ້ານ. ໂອ້ ອໍ ຕູ້ແພງ ເຈົ້າຂອງຮ້ານ. ເປັນຈັ່ງໃດ ຂາຍຫຍັງແດ່ມື້ນີ້ນະ ຂາຍຫຍັງແດ່? ໂອ້ຍ ນີ້ແຫຼະ ຂາຍຂອງເກົ່າດຽວນີ້ແຫຼະ ບໍ່ມີຫຍັງ. ໂອ້ ຂອງຢູ່ໃນໂຕະ. ອາຫານລາວໆ ອາຫານລາວໆ ອາຫານລາວ ມີຫຍັງແດ່? ມີແຈ່ວ ມີໄສ້ກອກ ມີແຈ່ວບອງ ແຈ່ວບອງ ໜໍ່ໄມ້ ຊຸບໜໍ່ໄມ້ ອັນນັ້ນປາ ປາແຫ້ງກໍມີ. ໂອເຄ ວ້າວ. ຂາຍດີຢູ່ຕິມື້ນີ້ນະ? ໂອເຄ ສົມຄວນ ສົມຄວນຢູ່. ໂອ້ ຂາຍດີຢູ່ ຂາຍດີ. ໄດ້ຂາຍດີ. ເອົາ ຢູ່ຟອດສະມິດນີ້ບໍ່? ເຈົ້າ. ໂອ້ ຢູ່ຟອດສະມິດນີ້. ປີໜ້າຊິມາຂາຍອີກຢູ່ບໍ່? ຄັນໄດ້ຂາຍດີນີ້ ເໝືອນເດີມວ່າຊັ້ນ ເໝືອນເດີມ. ເອົາ ເອົາ ຊື່ຫຍັງເນາະ? ຊື່ເຈົ້າຫຍັງເນາະ? ຊື່ໂຮມ. ຊື່ໂຮມ. ອັນນີ້ເດ ຊື່ຫຍັງເນາະ? ໂອ້ຍ ບໍ່ມີຊື່ດອກນີ້ນະ. ໂອ້ຍ ບໍ່ມີຊື່ ຕາມບ້ານຕາມເມືອງເຂົາ. ໂອ້ ເອີ ໂອ້ ຈັນສຸດາ ເບິດຮ້ານນີ້ ເຮົາຍັງມີອີກຫຼາຍຮ້ານຢູ່. ໂອ້ ມີຫຼາຍຮ້ານ ໄປຮ້ານໃໝ່ ໄປ ສະບາຍດີ. ວັນນີ້ພວກເຮົາມາຮ້ານຂອງເອື້ອຍພອນ. ເອີ ແມ່ນແລ້ວ. ພອນເຮັດຫຍັງນີ້ນະ? ຂະໜົມຄົກ ເຮັດຂະໜົມຄົກ. ເອີ ເຮັດສົດໆ ເຮັດຄານີ້ເລີຍ ເປັນຕາແຊບເນາະ. ເອີ ຂະໜົມຄົກ ນີ້ວ່າເພິ່ນວ່າຂະໜົມຄົກນະ. ນັ້ນລະ ຂະໜົມຄົກແຊບ. ມັນຄົກນ້ອຍບໍ່ນີ້ ຄືຄົກໃຫຍ່? ຄົກນ້ອຍ ຕົວນີ້ຄົກນ້ອຍ. ໄດ້ຂາຍດີຢູ່ບໍ່ນີ້? ໂອ້ ຂາຍດີ. ໂອ້ ໄດ້ຂາຍດີ ຂາຍດີປານເທນ້ຳເທທ່າ. ເອີ ຂາຍປານເທນ້ຳ ມາຂາຍ ຮ້ອນແຊບ ໆ. ມື້ອື່ນນີ້ກໍຍັງຂາຍຢູ່ແມ່ນບໍ່? ເອີ ມື້ອື່ນກໍຍັງຂາຍອີກ. ໂອ້ຍ ກໍຍັງຂາຍ. ປີໜ້າຊິມາອີກຢູ່ບໍ່? ປີໜ້າກໍຊິມາແຫຼະເນາະ. ປີໜ້າກໍຍັງຊິມາອີກຢູ່ວ່າຊັ້ນ. ໄປຫາແມ່ຄູນ ໄປຫາຕຳບັກຫຸ່ງແມ່ຄູນຂ້ອຍເດີ. ຍັງອີກຫຼາຍຮ້ານ ແລ້ວຕາມພວກຂ້ານ້ອຍມາ ຂ້ານ້ອຍຊິພາໄປເບິ່ງອີກຫຼາຍຮ້ານ. ເອົ້າ ພວກເຮົາລາວຈະທີ່ກໍໄດ້ມາໃນ ອັນນີ້ທ່ານອອດເພິ່ນກຳລັງປີ້ງຢູ່ນີ້ນະ ເພິ່ນນີ້ ເພິ່ນກຳລັງປີ້ງບາບີຄິວ ມີໄກ່ ມີໝູ. ເອີ ອັນນີ້ນະກຳລັງ ໂອ້ ເປັນຕາແຊບຫຼາຍຮ້ານນີ້ນະ. ເຮັດໃໝ່ໆ ຄັກໆ ຮ້ອນໆ ແຊບ ໆ. ເອີ ກຳລັງວ່າຊິວ່າສຳພາດລະຕ້ອງເງິນໃໝ່ເດີ. ເພິ່ນວ່າສຳພາດ. ເອົ້າ ແລ້ວມີຫຍັງແດ່? ຕ້ອງມີເງິນຫຼາຍ. ມີຕຳບັກຫຸ່ງແດ່ ປາໜຸກ ສະໂນໂຄນ ແລ້ວກໍມີປາບູທີ ມີໝູປ່າ. ຕາຍແລ້ວເດ້ ມີໝູປ່າໝູຫຍັງ. ໂອ້ ກ້ອງຢູ່ທາງພຸ້ນວ່າ ສະບາຍດີເດີ ຟ້າໃໝ່ປີໃໝ່ Happy New Year ລາວໝົດສູ່ຜູ້ສູ່ຄົນ ຢູ່ເມືອງລາວເມືອງໄທ ຢູ່ເມືອງອາເມລິກາຄືກັນ. ເອີ ໂອເຄ ເອົາ ໄປພຸ້ນເຮົາບັດນີ້. ມາຂ ເຂົ້າແລ້ວນະ. ອ້າວ ທ່ານຜູ້ຊົມ ສະບາຍດີ. ອັນນີ້ພວກເຮົາມາຮ້ານນາງໝອນ ບໍ່ນີ້ ຮ້ານເຈົ້າບໍ່ນີ້? ອ່າຮະ ຂາຍຫຍັງໄດ້ໝອນ? ໂອ້ ຂາຍຫຼາຍແນວ ມີ bubble tea ມີ ວ້າວ chicken wing egg roll ມີອາຫານອາເມລິກາແດ່ cheese fries. That's good. ວ້າວ Mango. ມີລູກຊີ້ນ ມີລູກຊີ້ນນຳ. ມີໝາກມ່ວງບໍ່? ໝາກມ່ວງສົ້ມ. ໂອ້ ວ້າວ ອ່າຮະ. ອັນນີ້ໝາກມ່ວງ. ໂອ້ ເປັນຕາແຊບເນາະ ນ້ຳລາຍເຫີຍເລີຍນີ້ນະ. ໄດ້ຂາຍດີຢູ່ແມ່ນບໍ່? ໂດຍ ໄດ້ຂາຍດີຢູ່. ອ່າຮະ ຂາຍດີແລ້ວບໍ່? ຢູ່ Fort Smith ນີ້ບໍ່? ໂດຍ ຢູ່ Fort Smith ນີ້ແຫຼະ. ໂດຍ ປີໜ້າຊິມາຂາຍຢູ່ບໍ່? ໂດຍ ມາ ໄດ້ຂາຍດີຄືຫຍັງເດ້. ຂາຍດີ ແນ່ນອນເນາະ. ແນ່ນອນ. ມື້ອື່ນ Yes ເຫັນຢູ່ໃນທີວີແລ້ວກໍຢ່າລືມມາອຸດໜູນເດີ. ໂອເຄ Thank you. ເຮັດຫຍັງນີ້? ແມ່ປ້າກຳລັງຊອຍໝາກຫຸ່ງ. ໂອ້ ໄດ້ຂາຍດີບໍ່? ຕຳໝາກຫຸ່ງນະ ເປັນແຊບ. ແຊບ ຜູ້ນັ້ນຕຳແຊບ. ໂອ້ ແມ່ສາວໄດ້ຂາຍດີບໍ່? ແຊບ. ໂອ້ ຊື່ຫຍັງ? ຊື່ຫຍັງ? ແມ່ສາວຊື່ຫຍັງ? ຊື່ແມ່ມອນ. ແມ່ມອນ. ແມ່ລູກສາວ. ອັນນີ້ແມ່ນແມ່ຂອງນາງໝອນ. ແມ່ຂອງນາງໝອນ. ໂດຍ ອ່າຮະ ຂາຍຕຳໝາກຫຸ່ງມີຊື່ສຽງແມ່ນຮ້ານນີ້. ແມ່ນຫວາ? ໂອ້ I wonder why. ອັນນີ້ນີ້ເປັນເມຍຜູ້ອ້າຍສົມຄິດ ອັນນີ້ນະ ແຕ່ວ່າຕຳໝາກຫຸ່ງນີ້ number one ເດີ. ເອົາ ສົມພໍ ໂອເຄ ປີໜ້າມາຂາຍໃໝ່ເດີ. ເອົາ ພວກເຮົາຊິພາໄປເບິ່ງອີກ ຍັງຫຼາຍໆຮ້ານ. ເອົາ ເຊີນຕາມຄົນນ້ອຍມາ. ກ່ອນອື່ນກໍຂໍຂອບອົກຂອບໃຈທຸກໆທ່ານທີ່ມີກຽດເຂົ້າມາຮ່ວມໃນງານວັນນີ້. ຂໍຂອບໃຈທີ່ທ່ານເສຍສະຫຼະເວລາທີ່ເຂົ້າມາໃນງານວັນນີ້. ຂ້າພະເຈົ້າ ທອງດີ ວົງພິດ ເປັນປະທານຈັດງານໃນວັນນີ້ ກໍຂໍຂອບໃຈ. ປີໃໝ່ນີ້ ຂ້າພະເຈົ້າບໍ່ມີຫຍັງທີ່ຈະໃຫ້ ມີແຕ່ຄຳອວຍພອນເນາະ. ຂໍໃຫ້ແຕ່ມີຄວາມສຸກ ຄວາມຈະເລີນ ແລະ ໃນວຽກງານທີ່ທ່ານທີ່ເຮັດ ຂໍໃຫ້ມີປະສົບຄວາມສຳເລັດ ຂໍໃຫ້ສຸຂະພາບແຂງແຮງ. ຂໍຂອບໃຈ. ນັ້ນຄືທ່ານທອງດີ ວົງພິດ ເຊິ່ງເປັນປະທານຈັດງານບຸນນຳກັນໄດ້ເນາະ. ຈາກນັ້ນທ່ານແຊມ ສີມອນ ເຊິ່ງເປັນຮອງປະທານຈັດງານບຸນ ເພິ່ນຈະມີຄຳໂອວາດ. ຂໍເຊີນຕິດຕາມກັນໄດ້. ສະບາຍດີຂ້ານ້ອຍ, ຂ້າພະເຈົ້າເອງຊື່ທ່ານແຊມ ສີມອນ ເປັນຮອງຄະນະກຳມະການຈັດງານບຸນປີໃໝ່ລາວ. ກ່ອນອື່ນໝົດ ຂ້າພະເຈົ້າຂໍຮຽນທ່ານຄະນະກຳມະການຈັດງານບຸນປີໃໝ່ລາວ 2016 ຮຽນຄະນະກຳມະການວັດລາວສັນຕິທຳທຸກໆທ່ານ, ຂໍສະແດງຄວາມເຄົາລົບ ແລະ ຮັກແພງຕໍ່ພໍ່ແມ່ພີ່ນ້ອງທຸກທ່ານໃນທີ່ນີ້ ແລະ ຢູ່ທາງບ້ານກໍເຊັ່ນດຽວກັນ. ຂ້າພະເຈົ້າໃນນາມຕາງໜ້າຄະນະກຳມະການຈັດງານສະເຫຼີມສະຫຼອງບຸນປີໃໝ່ລາວ 2016 ທີ່ວັດລາວສັນຕິທຳ ເມືອງຟອດສະມິດ ລັດອາເຄນຊໍ ເພື່ອຮັກສາຮີດຄອງປະເພນີອັນດີງາມຂອງລາວເຮົາ ເຊິ່ງມີມາແຕ່ບູຮານນະການ. ເຖິງແມ່ນພວກເຮົາຈະຢູ່ແຫ່ງຫົນຕຳບົນໃດກໍຕາມ, ພວກເຮົາກໍຍັງບໍ່ເຄີຍລົດລະປະປ່ອຍ. ດັ່ງນັ້ນ ຈຶ່ງໄດ້ມີການຈັດງານສະເຫຼີມສະຫຼອງນີ້ຂຶ້ນ ເພື່ອເປັນການຫາລາຍໄດ້ ແລະ ສົມທົບທຶນຮອນເຂົ້າໃນການສ້າງສາ ແລະ ບູລະນະວັດວາອາຮາມໃນຕໍ່ໆໄປ. ຂ້າພະເຈົ້າຫວັງຢ່າງຍິ່ງວ່າພວກທ່ານຄົງໃຫ້ຄວາມຮ່ວມໄມ້ຮ່ວມມື ສະໜັບສະໜູນ ອຸ້ມຊູເປັນຢ່າງດີ. ທ້າຍສຸດນີ້ ຂ້າພະເຈົ້າບໍ່ມີຫຍັງ ຂໍອວຍໄຊໃຫ້ພອນ ແລະ ວິງວອນເອົາສິ່ງສັກສິດໃນສາກົນໂລກນີ້ ຈົ່ງມາປົກປັກຮັກສາ ແລະ ຄຸ້ມຄອງພວກທ່ານ. ຂໍທ່ານຈົ່ງໂຊກດີມີຄວາມສຸກ ມີຄວາມສົມຫວັງໃນຊີວິດ ປາສະຈາກໂລກໄພໄຂ້ເຈັບນານາປະການ. ຂໍຂອບໃຈ. ຂໍຕົບມືຊົມເຊີຍເນາະ ຄະນະເນາະ ໃຫ້ກຽດແກ່ທ່ານແຊມ ສີມອນ ຊຶ່ງເປັນຮອງປະທານລາຍການງານບຸນ. ນີ້ຄືທ່ານໜູຈັນ ສໍຫຼວງສະຫຼະ ຊຶ່ງເປັນຮອງປະທານຈັດງານບຸນອີກຄົນໜຶ່ງເນາະ. ຂໍເຊີນທ່ານໃຫ້ຄວາມໂອວາດ ຫຼືວ່າກ່າວເປີດພິທີເນາະ ຄະນະ ຂໍເຊີນກັນເລີຍ. ກ່ອນອື່ນໝົດ ຂ້າພະເຈົ້າໃນນາມຄະນະກຳມະການຈັດງານບຸນປີໃໝ່ລາວເນາະ ຂໍຂອບອົກຂອບໃຈນຳຍາດຕິພີ່ນ້ອງທຸກໆທ່ານທີ່ເຂົ້າມາຮ່ວມໃນງານຄ່ຳຄືນນີ້. ແຕ່ວ່າງານນີ້ເປັນງານລາຕີສະໂມສອນນ້ອຍໆ ສຳລັບວັດລາວສັນຕິທຳຂອງພວກເຮົາເນາະ ເພື່ອວ່າຢາກໄດ້ທຶນເພື່ອສົມທົບການສ້າງສາບູລະນະສິ່ງຕ່າງໆທີ່ເປ່ເພລົງໄປນັ້ນ. ຫວັງວ່າຍາດຕິພີ່ນ້ອງຂອງພວກເຮົາທີ່ມາຮ່ວມໃນງານຄືນນີ້ ຄົງໃຫ້ຄວາມຮ່ວມໄມ້ຮ່ວມມື ແລະ ຊ່ວຍກັນອຸປະຖຳຄ້ຳຊູວັດແຫ່ງນີ້. ວັດນີ້ເປັນວັດຂອງຄົນລາວເຮົາທຸກຄົນ, ບໍ່ແມ່ນເປັນຂອງຜູ້ໃດຜູ້ໜຶ່ງ. ເຮົາມີສິດໝົດທຸກຄົນທີ່ຈະຊ່ວຍບູລະນະສ້າງສາອຸ້ມຊູໃຫ້ມັນຈະເລີນງອກງາມຂຶ້ນໄປ. ທ້າຍສຸດນີ້ ຂ້າພະເຈົ້າກໍບໍ່ມີຫຍັງ ຂໍອວຍໄຊໃຫ້ພອນແກ່ພວກທ່ານທຸກໆທ່ານທີ່ມາຮ່ວມໃນງານຄືນນີ້ ໃຫ້ປະສົບແຕ່ຄວາມສຳເລັດ. ສິ່ງໃດທີ່ພວກທ່ານຕ້ອງການ, ສິ່ງໃດທີ່ພວກທ່ານປາດຖະໜາ, ຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາທຸກໆຄົນດ້ວຍເທີ້ນ. ຂໍຂອບໃຈ. ຂໍທ່ານຕົບມືເພື່ອເປັນກຽດເນາະ ເນາະ ແລ້ວກໍຂໍຂອບໃຈເນາະ ທ່ານທັງສາມທີ່ໄດ້ເປັນຄະນະກຳມະການຈັດງານບຸນກຸດສົງການປີ 2016 ທີ່ວັດລາວສັນຕິທຳແຫ່ງນີ້ເນາະ ເນາະ ເພື່ອເປັນການຍ້ອງຍໍຊົມເຊີຍຈິດໃຈ ແລະກໍຂໍສະແດງຄວາມຈິດໃຈໃຫ້ຄະນະຂອງທ່ານເນາະ ເນາະ ເຮົາຂໍເປີດລຳວົງສາມັກຄີເປັນຮອບປະຖົມມະເລີກໃຫ້ແກ່ພວກທ່ານ. ສະນັ້ນ ຂໍເຊີນທ່ານ ແລະ ພັນລະຍາຂອງທ່ານ ພ້ອມດ້ວຍຄະນະກຳມະການວັດລາວສັນຕິທຳທຸກໆຖ້ວນໜ້າ ພ້ອມດ້ວຍເຖົ້າຂຸນມູນນາຍ ແລະ ບັນດາທ່ານທີ່ມາຮ່ວມຮອບປະຖົມມະເລີກໄດ້ແລ້ວ ນະບາດນີ້ ຂ້ານ້ອຍເຊີນ ຂ້ານ້ອຍ. ເອົາມາອວຍໄຊສຸກສຳລານ ຊ່ວຍສ້າງແດນນີ້ໃຫ້ເປັນແດນສະຫວັນ ຊ່ວຍສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນລຳກັນສະຫຼອງວັນປີໃໝ່ ຄວາມທຸກທີ່ເຄີຍປະສົບ ກໍຢ່າໄດ້ພົບກັບອີກຕໍ່ໄປ ໝົດສິ້ນໄປເສຍສິ່ງທີ່ເສົ້າໝອງໃຈ ໝົດສິ້ນໄປເສຍສິ່ງທີ່ເສົ້າໝອງໃຈ ຄວາມສີວິໄລຈະໄດ້ມາແທນທີ່ ເທນາຫົວຍິງເພື່ອນເອີຍ ຢ່າໂສກໄປເລີຍຄັ້ງດຽວໜຶ່ງປີ ວັນນີ້ໂຊກງາມຍາມດີ ວັນນີ້ໂຊກງາມຍາມດີ ເຮົາມາສະຫວັດດີ ສະຫວັດດີປີໃໝ່. ເທນາຫົວຍິງເພື່ອນເອີຍ ຢ່າໂສກໄປເລີຍຄັ້ງດຽວໜຶ່ງປີ ວັນນີ້ໂຊກງາມຍາມດີ ວັນນີ້ໂຊກງາມຍາມດີ ເຮົາມາສະຫວັດດີ ສະຫວັດດີປີໃໝ່. ຫາກໃຜເຈັບຊ້ຳຂົມຂື່ນ ກໍຈົ່ງຄາຍຄືນ ຊື່ນສຸກຕໍ່ໄປ ຫາກໃຜສຸກແລ້ວຂໍຢ່າແຄວຄາດໄປ ຫາກໃຜສຸກແລ້ວຂໍຢ່າແຄວຄາດໄປ ເຮົາມາອວຍໄຊໃຫ້ທຸກທ່ານໂຊກດີ ເຮົາມາອວຍໄຊໃຫ້ທຸກທ່ານໂຊກດີ ເຮົາມາອວຍໄຊໃຫ້ທຸກທ່ານໂຊກດີ. ປະຈຳວັດຂອງເພິ່ນເນາະ ກໍຂໍຂອບໃຈສາສະໜາຂອງເຮົາເນາະ ເນາະ ເຮົາກໍເຮັດກັນຈັ່ງຊີ້ຢູ່ຄູ່ປີຄູ່ປີ ເພື່ອ ຮັກສາໄວ້ຊຶ່ງຮີດຄອງປະເພນີອັນດີງາມຂອງເຮົາເນາະ ເພື່ອບໍ່ໃຫ້ເຮັດໃຫ້ຮີດໃຫ້ໝອງຄອງໃຫ້ເສົ້າເນາະ ກໍສືບຕໍ່ກັນໄປ ສອບທອງເນາະ ເປັນຫົວໜ້ານຳພາເລີຍກໍໄດ້ ດົນຕີເຮົາກຽມພ້ອມ ວົງດົນຕີເຮົາວ່າຈັ່ງໃດ ຮຽບຮ້ອຍແລ້ວເພິ່ນວ່າເດ້ ນັກຮ້ອງກໍວ່າໂອເຄແລ້ວ ເຊີນຍາວເລີຍຄັນເນາະ ເຊີນມ່ວນນຳກັນເດີ ເຊີນໝົດທຸກຄົນກໍໄດ້ ເຊີນ. ເອົາ ເປັນໃດກໍຂໍເຊີນທຸກໆທ່ານເນາະ ເຂົ້າມາມ່ວນຊື່ນຫຼາຍໆເນາະ. ວັດລາວສັນຕິທຳເນາະ ເນາະ ເພິ່ນວ່າຢາກເອົາບັດສະຫຼົບໄດ້ບໍ່ ເພິ່ນວ່າ ວ່າຈັ່ງໃດລະ ບັດສະຫຼົບໄດ້ບໍ່ ເພິ່ນວ່າ ເອົາ ເຮືອນຄົວລາວເຮົາວ່າຈັ່ງໃດເນາະ ເຮືອນຄົວລາວ ວັດລາວສັນຕິທຳເນາະ ຂໍຈັດຮອບລຳວົງຮອບນີ້ໃຫ້ແກ່ບັນດາທ່ານ ພ້ອມດ້ວຍບັນດາຄູອາຈານຂອງນັກຟ້ອນເນາະ ເນາະ ຄູອາຈານຂອງນັກຟ້ອນໝົດທຸກທ່ານເນາະ ເນາະ ຂໍຈັດ ລຳວົງຮອບພິເສດກໍວ່າໄດ້ ໃຫ້ແກ່ບັນດາທ່ານເນາະ ເນາະ.